ເປັນໜີ້ເປັນສິນແຕ່ເຊົ້າໆ ພີ່ນ້ອງເນາະ ມື້ນີ້ກໍໄດ້. ໂອ້ຍ ແລ້ວນ້ອງຊາຍ ກະຊິໄດ້ນອນສະບາຍໆຢູ່ບໍ່ເດ້ນອນນີ້? ເຮັດໝູ່ແຫຼະ ງົບມັນບໍ່ພໍ. ໂອ້ຍ ໄດ້ຢູ່ດອກ ນ້ອງຊາຍເລີຍກໍໄດ້ເນາະ. ມາລະ ໂອ້ຍເນາະ. ໄປມາຮອດຈອດເຖິງເນາະ. ເອົາ ໄດ້ເນາະ ຕັດພາບມາຕອນເຊົ້າໆ ເຊົ້າໆເນາະ ຟ້າຄຶ້ມເມກໝອກຄືເກົ່າເນາະ ຢູ່ທາງບ້ານສັນແລວເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ທາງບ້ານນ້ອງຊອນ ທາງກະພັນກັບມາມື້ກີ້ນີ້ແຕ່ເຊົ້າໆເລີຍ ພີ່ນ້ອງເນາະ. ທາງຊ່າງເພິ່ນກະມາແຕ່ເຊົ້າຄືກັນເນາະ ເຊົ້າກວ່າເຮົາອີກເນາະ. ໂອ້ຍ ເບິດເລີຍເຮືອນລາວເນາະ. ທາງນ້ອງຊອນລາວຂຶ້ນໄປບອກວ່າຢາກໄດ້ຢູ່ບ່ອນໃດບ່ອນໃດເນາະ ໜ້າຕ່າງປະຕູ ເອົາໃຫ້ນ້ອງເພິ່ນຈັດການເອງກໍແລ້ວກັນ ພີ່ນ້ອງເນາະ. ໂອ້ຍ ເປັນຫວັດແລ້ວ ພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ມື້ນີ້ຢູ່ທາງບ້ານນ້ອງສອນລາມເພິ່ນເນາະ ທາງຊ່າງເພິ່ນກໍໄດ້ມາມ້າງເຮືອນຊານບ້ານຊ່ອງນ້ອງເພິ່ນເນາະ ຊິປ່ຽນຝາບ້ານໃໝ່ເນາະ. ເອົາ ມາເບິ່ງກັນພີ່ນ້ອງເນາະ ວ່າຊິຂາດເຫຼືອຫຍັງແດ່ເນາະ. ໂອ້ໂຕ ແປນເອີເຕີນບາດ ໄວອີ່ຫຼີເນາະ ເນາະຊ່າງເນາະ. ຂາດຽວ ແລ້ວນ້ອງຊາຍ ເລືອກເອົາເດີ ຢາກໄດ້ໜ້າຕ່າງບ່ອນໃດ. ເອົ້າ ສະບາຍດີ ສະບາຍດີເນາະ. ເອົາ ຕິດໝາກລະເບີດຈັກບາດຢູ່ຫັ້ນ. ເປັນໃດນອນມື້ຄືນນີ້? ມ່ວນຢູ່ ຫຼັບສະບາຍເນາະ. ໂດຍ ເຮົາບໍ່ຢາກຕື່ນພີ່ນ້ອງເອີຍເນາະ. ສຽງໃຜກົນດັງກວ່າໝູ່? ສຽງເຈົ້າຫັ້ນລະ. ໂອ້ຍ ມາສ້າງວ່າແທ້ພີ່ນ້ອງເອີຍ. ເອົາ ເພິ່ນຊິເອົາປະຕູອອກບໍ່? ເອົາ ຫຍັບກ່ອນ ນ້ອງຊອນ ຫຍັບກ່ອນ. ເອົາພີ້ ເອົາພີ້ ໃຫ້ເພິ່ນຕິດບານປະຕູກ່ອນ. ມາແລ້ວພີ່ນ້ອງເນາະ ຊິໃສ່ບ່ອນໃດເດ້ບານປະຕູນີ້? ເອົາ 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 ໃສ່ ໃສ່. ທາງວ່າມ້າງເຮືອນຈະອອກມາແລ້ວ ແລ້ວກະມັນມີຈຸດໝ່ອງນີ້ມັນເອັນ ເອັນເຂົ້າໃນ ເຫັນບໍ່? ໂດຍ ຕ້ອງດັດຕົວນີ້ ຕ້ອງຊື້ໄມ້ໃໝ່ເນາະ. ໂດຍ ແຕ່ເພື່ອ ມີຫຍັງບິດບ້ຽວອີກຢູ່ນີ້? ໄມ້ ຄືວ່າມີແນວບິດບ້ຽວແທ້ ປະມານ ເຮືອນກໍໄດ້ 4 ເຊັນ. ໂດຍ ບັດນີ້ງົບເຮົາບໍ່ມີ ໃສ່ ຄືວ່າເຮືອນເອັນເຮືອນຫຍັງກໍ ໂດຍ ໂດຍ ເພາະວ່າມັນຄຸ້ງກັນເດ້ພີ່ນ້ອງເນາະ ທັງງົບ ທັງຜູ້ໃຫຍ່ເພິ່ນກໍເບິດກັນແຫຼະ ທັງ FC ອໍ ຊ່ອຍມາຫຼາຍແຫຼະເນາະ. ອຽງໜ້ອຍໜຶ່ງ ອຽງມາຈັ່ງຊີ້ເດີ. ມີແຕ່ສ່ວນຊື້ໄມ້ແລ້ວ ບູນຊິເອົາເງິນໂອນອອກໃຫ້ເອງເດີ. ໂດຍ ຊ່ອຍກັນພີ່ນ້ອງ. ໂດຍ ຂອບໃຈຫຼາຍໆ. ບໍ່ເປັນຫຍັງເນາະ. ຈັ່ງໃດ ອັນ ບ່າວ ຊິບໍ່ຮອດ 1000 ບາດນີ້ເນາະ ໄມ້ 48 ນີ້. ຕ້ອງໄດ້ໄມ້ ຊື້ໄມ້ໃໝ່ບໍ່? ໄດ້ໂຕ 400,000 ເນາະ ໂຕ 400,000 ເນາະ ແລ້ວນັອດອີກ ຕົງລະເທົ່າໃດ? ນັອດຕົງລະແສນ ກໍດີເປັນ 600,000 ປະມານ 1000 ບາດເນາະ. ກໍໄດ້ບໍ່ບຸນ? ເຮົາຕ້ອງອັນຕີທາງ ໄປຕີອັນຮາວໃໝ່ບໍ່? ແມ່ນເດ້. ໂດຍ ໂດຍ. ວ່າແຫຼະ ເຮືອນກໍເກົ່າລ້າຫຼັງລົງຕາມການເວລາ. ແຕ່ວ່າບຸນຊິອອກໃຫ້ເດີ. ໂດຍ ຊ່ອຍກັນເນາະ. ໂດຍ ບໍ່ມີງົບໄປເດ້ພີ່ນ້ອງເນາະ ກະຊິຊ່ອຍກັນ. ທາງອັນຊື້ໄມ້ໃໝ່ນີ້ເນາະ ທາງວ່າບຸນຊິອອກໃຫ້ທາງນ້ອງຊອນ ງົບບໍ່ພໍແລ້ວ ບັດເຮັດແນວໃດແຫຼະເນາະ ຈຳເປັນແຫຼະ. ຈຳເປັນແຫຼະພີ່ນ້ອງເນາະ ເພາະວ່າໃຫ້ຊ່າງເພິ່ນມາມ້າງແລ້ວກໍຕ້ອງຢາກໃຫ້ມັນແລ້ວມັນທົ່ວ. ເອົາແອ້ມແນວນີ້ຕ້ອງໃສ່ເສັ້ນເດີນໃສ່ ໜຶ່ງ ສອງ ໂຕ. ໂອ້ ຖ້າວ່າຕິດໄມ້ເຊື້ອລາເຂົ້າໄປນີ້ກໍຊິໜັກຂຶ້ນອີກພີ່ນ້ອງເນາະ ເພາະວ່າໄມ້ຊ່ຳນີ້. ເສົານີ້ແຂງອີ່ຫຼີ ເສົາໄມ້ເນາະ. ໄປດູບໍ່? ເສົາຕະປູເຂົ້າໄປແລ້ວ. ວ່າຊິໃຫ້ອັນຍຸຕູດຕີນເສົານີ້ ຄືຊິໄດ້ຢູ່ເນາະ ຄືຊິບໍ່ຍາກດອກເນາະ. ເຄາະເຄາະເຂົ້າ. ເອີ ເອົາມີແຕ່ອັນນັ້ນແຫຼະ ເອົາໄມ້ງັດຂຶ້ນ ງັດຂຶ້ນແລ້ວກໍຢູ່ໜ້ອຍໜຶ່ງເນາະ. ບໍ່ຍາກດອກຊັ້ນພີ່ນ້ອງເອີຍເນາະ. ແຂງມາພີ້ສາມຄົນນະເນາະ. ສີ່ ສີ່ເນາະ. ສີ່ຄົນ ຄູນສອງ. ທາສີໄດ້ຢູ່. ອໍ ທາສີ ທາສີເນາະ. ງານເບົາຢູ່. ງານສີທາສ້າງ. ແລ້ວເລີ່ມ 10 ກິໂລແລ້ວ. ສີທາສ້າງແມ່ນຊ່າງທາສີ. ສ່ວນໂຕເພດານນະບໍ່ໄດ້ເຮັດ. ເດີນ້ອງຊາຍ. ງົບບໍ່ພໍ. ງົບບໍ່ພໍ. ໂດຍ. ເນາະ ຊິຊົດຊິຊ່ວຍກັນເອງອີກບາດນີ້ພີ່ນ້ອງເນາະ. ໂດຍ. ເຮັດໄດ້ບາດນີ້ ເອົາ ຈັ່ງໃດກໍຈຳເປັນແຫຼະເນາະ. ໂດຍ. ຕ້ອງອອກກັນໃຊ້ເນາະ ຊື້ໄມ້ມາໃສ່ໃຫ້ນ້ອງເພິ່ນພີ່ນ້ອງເນາະ ເພາະວ່າຊິປະໄວ້ຈັ່ງຊີ້ກໍບໍ່ໄດ້ເດ້ເນາະ. ແລ້ວກໍຊິໃຫ້ທາງເພິ່ນງັດຕີນເສົານີ້ໃຫ້ອີກໜ້ອຍໜຶ່ງເນາະ ບໍ່ຍາກ. ໂອ້ ແຕ່ວ່າເສົາເຮືອນນີ້ຄືວ່າຢູ່ມານານດີພີ່ນ້ອງເນາະ ສຸດຍອດເລີຍໄມ້ດູ່ນີ້. ເອີ ບັດຖ້າມີໄມ້ຊອກລົງມາກໍໄດ້. ໃສ່ເງົາ. ຕອນແລກຄິດວ່າຊິໄມ້ຫຍັງດີພີ່ນ້ອງເນາະ ພໍຮື້ອອກມາພັດວ່າ ໄມ້ກໍງໍ ປວກກໍກິນ ຄືວ່າແຫຼະເນາະ ຫຼ້າລົງຕາມການເວລາ ເພາະວ່າໄມ້ ເຮືອນໄມ້ເນາະ. ຖ້າເກີດໃສ່ຝາກະຈາດຊື່ໆ ນ້ຳໜັກບໍ່ຫຼາຍກໍຄືຊິໃສ່ໄດ້ຢູ່ພີ່ນ້ອງເນາະ ແຕ່ວ່າອັນນີ້ບັດໃສ່ຝາໄມ້ເຊື້ອລາ ມັນກໍເພີ່ມນ້ຳໜັກຂຶ້ນອີກເນາະນ້ອງເນາະ. ໂດຍ. ແລ້ວໄມ້ອັນເກົ່າມັນກໍ ໂອ້ ບໍ່ຢູ່ແລ້ວພີ່ນ້ອງເນາະ ໜັກກວ່າເກົ່າໄດ໋ ໄມ້ເຊື້ອລາໜັກໄດ໋ ບໍ່ເບົາໄດ໋ພີ່ນ້ອງ. ເອົາ ເພິ່ນຊິຕິດຕັ້ງບານວົງກົບ ເຈົ້າເລືອກບ່ອນຫັ້ນບໍ່ ແມ່ນບໍ່ເນາະ? ໂດຍ. ເລືອກໜ້າຕ່າງບ່ອນຫັ້ນເນາະ. ເອົາເນາະ ປຸກເຮືອນຕາມໃຈຜູ້ຢູ່ ຜູ້ຢູ່ຕາມໃຈຜູ້ນອນພີ່ນ້ອງເນາະ. ໂດຍ. ບໍ່ຕ້ອງເຊົ່າເນາະ ບໍ່ຕ້ອງເຊົ່າເນາະ ງົບມາດຽວຊົດຊ່ວຍກັນ ບໍ່ຍາກດອກເນາະ ປະມານ 1,000 ກວ່າບາດ ທາງບຸນວ່າເນາະ ຊື້ໄມ້ເຊັນມາໃຫ້ທາງຊ່າງເພິ່ນເຮັດ ຖ້າວ່າບໍ່ເຮັດນີ້ມັນກໍຫ່ວຍ ຟ້າລົມຝົນຕົກຊ່ຳຍາມນີ້ພີ່ນ້ອງເນາະ ຊິປະໄວ້ຊີ້ກໍບໍ່ແມ່ນໄດ້ນີ້ເນາະ. ມື້ຄືນນີ້ຝົນຕົກຢູ່ບໍ່ນ້ອງສອນ? ຝົນຕົກແຫຼະ. ເຈົ້າຮູ້ເມື່ອຢູ່ບໍ່? ຮູ້ເມື່ອເນາະ. ອ້າຍນອນບໍ່ຮູ້ເມື່ອເລີຍອ້າຍນັ້ນ. ເອົາໄປເບິ່ງຢູ່ ອັນ ເຂົ້າໄປເບິ່ງແລ້ວບໍ່ ໃນເຮືອນ ໃນຫ້ອງໃນຮູນີ້? ເບິ່ງແລ້ວ. ເກັບໄວ້ຮຽບຮ້ອຍແລ້ວບໍ່? ໂດຍ. ເອີ. ຢ້ານຝົນຮົ່ວໃສ່ເດ້ ຄືຊິບໍ່ຮົ່ວເລີຍພີ່ນ້ອງ ຫຼາຍມື້ຫຼາຍຝົນເດ້. ປູຢູ່ເຮືອນນັ້ນ. ຍັງຢູ່ໃນເຮືອນ. ນີ້ຕະປູ ຍັງບໍ່ ຕະປູແປດ ຕະປູຫົກ. ເພິ່ນພະຍາຍາມເອົາໄມ້ອັນເກົ່າໃສ່ໄດ້ຫຼາຍທີ່ສຸດນັ້ນແຫຼະພີ່ນ້ອງເນາະ. ຕະປູສາມຍັງຫຼາຍ. 10 ຕະປູແປດ ຕະປູ 10 ຢ່າງລະໂລນະເນາະ. ແປດກັບຫົກ. ແປດກັບຫົກ ແປດກັບຫົກຢ່າງລະໂລ. ເບິ່ງເດີ ຢຽບຕະປູອີກເດ້. ງໄມ້ເນາະ. ໂດຍ. ເພາະວ່າຊ່າງເຮັດມາຄົບເລີຍເດ້ເນາະ. ເລີຍ ມາເລີຍເນາະ. ຊ່າງມາ ມາຊ່າງກ່ອນ. ຂັ້ນຕອນກໍຕ້ອງຕີປອກເຂົ້າ ຕ້ອງໃສ່ຂາວມັນກ່ອນ. ໄປ ຍ່າງໄປເລີຍ ແບກມາເລີຍ. ເອົາຈັກເສັ້ນຕູ້? ຈັກເສັ້ນກໍລືມແຫຼະ ຫົກເນາະ. ຫົກເສັ້ນ ຄົນລະສອງເສັ້ນ. ໂອ້ຍ ໃສ່ອັນ ໃສ່ລໍ້ເລີຍ ໃສ່ລໍ້ເພິ່ນມາໂລດແລ້ວ. ໂດຍ ຍົວເອົາ. ໂອ້ຍເນາະ ອາກາດດີອີ່ຫຼີມື້ນີ້ ເຢັນໆ ໜ້ອຍເນາະ. ຖ້າວ່າບໍ່ມີຝົນນີ້ກະຄືຊິອາກາດດີທັງວັນເລີຍເນາະ. ເນາະ ພາກັນຍ່າງໄປອັນ ສັ່ງໄມ້ກ່ອນເນາະ ຫົກເສັ້ນ ເສັ້ນລະ ໂດຍ ແສນປາຍບໍ່ 700,000 ນີ້ແຫຼະເນາະ. ຂໍໂທດ ຂໍອະໄພ. ໂດຍ. ເສັ້ນລະ 70 ບໍ່ ຄືເສັ້ນແສນປາຍ ອັນ ບ່າວບຸນ. ຈັ່ງວ່າ ຂ້ອຍກໍລືມລະ ເນາະ. ມີເສັ້ນ 70 ແລ້ວກໍເສັ້ນແສນປາຍ ທາງບ້ານເຮົາກໍໄດ້. ທາງນີ້ກໍຄືຊິຖືກລົງຢູ່ ຫຼືວ່າຊິແພງຂຶ້ນຈັ່ງໃດກໍຍັງບໍ່ຮູ້ພີ່ນ້ອງເນາະ. ທາງບ່າວບຸນກໍຈື່ບໍ່ໄດ້. ຄ້າຍໆ ປະມານ 90 90 ບໍ່? ເສັ້ນຈັກແມັດນະ? 5 ແມັດໄດ້ບໍ່? 4 ແມັດ 4 ແມັດ. ໂອ້ 4 ແມັດ 90 ຢູ່ທາງບ້ານເຮົາເສັ້ນ 70 ບໍ່? 4 ແມັດ ແປດເນາະ ເມື່ອກີ້ເນາະ. ໂດຍ. ຕ້ອງໄປຊື້ນັອດອີກ. ໂອ້ ເພິ່ນຕັດຫຍ້າອອກເບິດເນາະນີ້ເນາະ. ໃຜເປັນຄົນມາຕັດໃຫ້ນີ້? ເຂົາຕັດເອງ. ເອີ ໂອ້ ຄືຊິ ວາງໄດ້ ວາງໄດ້ ມາແລ້ວພຸ້ນ ບໍ່ໄປເລີຍພຸ້ນ. ໂອ້ຍ ນ້ຳໄຫຼທັງປີພີ່ນ້ອງເນາະ ຢູ່ນີ້ ເພາະວ່ານ້ຳໄຫຼມາຈາກພູເຂົາເນາະ. ຊ່ວງນີ້ກໍນ້ຳຖ້ວມບັກຫຼາຍນີ້ພີ່ນ້ອງເນາະ. ໂອ້ຍ ຍອດກະຖິນອ່ອນເນາະ ເຫັນແລ້ວກໍຢາກສົ້ມຕຳໂລດພີ່ນ້ອງເນາະ. ໂອ້ຍ ລຳໄຍເພິ່ນພຸ້ນ ເຕັມກະປ້ຳຢູ່ ສຸກແລ້ວບໍ່ເນາະ? ຊິກິນຢ່າງດຽວຂ້ອຍກໍໄດ້. ສະບາຍດີເອີຍ. ອັນ 300 ແມັດ. ເສັ້ນເທົ່າໃດກໍ? ອໍ ເຫຼືອແຕ່ເທົ່າໃດອ້າຍ? ເອື້ອຍ ບໍ່ແມ່ນ 90 ກໍຕ້ອງ 120,000. ໂອ້ຍ 120,000 ຫົກໂຕ 600,000 720,000. ເອົາເອີຍ ເອົາແດ່ເອີຍ ມີຕົວລາຄາເທົ່າໃດກໍ? ເຫຼືອແຕ່ໂຕ 120,000 ບໍ່? ໂອ້ ມັນໄມ້ຍ່າງໝົດເລີຍ ໄມ້ຍ່າງ. ຈັກແມັດເກາະ? 5 ແມັດ 5 ແມັດ. ເຮີ້ຍ ໄມ້ທີ່ແປດໄລ່ມາເທົ່າໃດ ໄມ້ຍ່າງນະ? ຫຼຸດໃຫ້ຂ້ອຍແດ່ເດີ ຂ້ອຍບໍ່ມີເງິນແລ້ວ. ສຸດຮ້ອງຂໍຊີວິດຢູ່ແລ້ວພີ່ນ້ອງເນາະ. ຫຼຸດໃຫ້ຂ້ານ້ອຍແດ່ ຂ້ານ້ອຍບໍ່ມີ. ເອົ້າ ເອົາ 130,000 ກໍໄດ້ ຫຼຸດ ນົກຊັກອັນນີ້. 130,000 ເນາະ ເອົາຫົກໂຕ ເພື່ອນນ້ອງສອນນີ້. ນົກອຽງໝູ່ບໍ່? ງາມກະໃສ່ວົງຢືນທາງເຂົ້າບ່ອນບັນໄດໜຶ່ງວົງ ກະບານໜ້າຕ່າງຍັງບໍ່ໄດ້ມີເນາະ ບານອຽງ. ໂອ້ຍ ບານພັບກໍຍັງບໍ່ມີບໍ່ຕຸ? ພັບຍັງບໍ່ມີ. ໂອ້ຍ ພີ່ນ້ອງເອີຍ ບາດນີ້ ແລ້ວພີ່ນ້ອງເອີຍເນາະ ເອົາສັງກະສີມາພັບເອົາກ່ອນໄດ້ບໍ່ນ້ອງສອນ? ເອົາສັງກະສີກໍໄດ້ ສັງກະສີມາປິດເອົາກ່ອນເນາະ. ໂດຍ. ກະບານພັບພີ່ນ້ອງເອີຍເນາະ ໄມ້ນີ້ກະທາງບ່າວບຸນອອກເງິນໃຫ້ກ່ອນ ເໝືອນອອກໃຫ້ກ່ອນ ທາງເງິນບ່າວບຸນອອກໃຫ້ພີ່ນ້ອງເອີຍເນາະ. ມື້ນີ້ຈະຜູ້ຫົກເດ້ເນາະ. ໂດຍ ໜຶ່ງ ສອງ ໄດ້ເງິນ 250,000 ແລງຄົນແລ້ວ. ຂອບໃຈ ເດີ ຕະຫຼອດເດີ. ໂອ້ ຂອບໃຈຫຼາຍ ເພິ່ນຫຼຸດໃຫ້ຕະຫຼອດພີ່ນ້ອງ 400,000 ປາຍ ເພິ່ນກໍຫຼຸດໃຫ້. ເອີ ຂອບໃຈ ຂອບໃຈ. ອ່ະ ນ້ອງສອນ ເມື່ອຊ່າງຕອກກ່ອນໄປ. ໂດຍ ສ່ວນໄມ້ເດີ ເພິ່ນໄປນຳຫຼັງເນາະ ກຳລັງຊິໄປເນາະ. ໄມ້ຈັກເສັ້ນກໍ ໂທລະສັບໃຫ້ເຂົາເລີຍບໍ່? ເອີ ເນາະ ເປັນໜີ້ເປັນສິນແຕ່ເຊົ້າໆ ພີ່ນ້ອງເນາະ ມື້ນີ້ກໍໄດ້. ເນາະ ຕະປູຢ່າງລະໂລ ໄມ້ ເບິດໄປ 1000 ກວ່າບາດເນາະ ເພາະວ່າໄລ່ ເພາະວ່າຖ້າວ່າບໍ່ຕີໄມ້ເສັ້ນເພີ່ມມາ ມັນແອ້ມບໍ່ໄດ້ ຕ້ອງຊື້ນັອດເດ້ນີ້. ນັອດຖົງລະແສນ. ຈັກຖົງບາດນີ້ຕູ້? ສອງຖົງ ນັອດສອງຖົງອີກ. ເພາະວ່າຕະປູນີ້ມັນຕອກບໍ່ໄດ້ ໄມ້ລຸ້ນເກົ່າຂອງເຮືອນສອນນີ້ມັນແຂງ ແຂງຫຼາຍແລ້ວ ຕອກຕະປູນີ້ບໍ່ໄດ້ ງໍໄປເລີຍ. ຕະປູນ້ອຍເດ້ ບາງເທື່ອມັນບໍ່ເຂົ້າ ມັນກົດ ຕອກໄປຕອກມາມັນຊິແຜ່ນສະຫຼາແຕກ. ພີ່ນ້ອງເນາະ. ມີຖາມງົບລຸງຈັນຍັງຢູ່ບໍ່? ສະຖານະການເລີ່ມຕຶງຄຽດແລ້ວບາດນີ້ ໄມ້ເຊັດ ເນາະ ອ້າຍຊ່ອຍກໍໄດ້ ເດີເນາະ ໄມ້ເຊັດໄປຈັກເສັ້ນນັ້ນໂຕ? ຮະ? ໄມ້ຈັກເສັ້ນເມື່ອກີ້? ຫົກ ຫົກເສັ້ນ ເສັ້ນລະ 135,000 130,000 ອໍ ໂຕ ສາມຫົກກໍ 18 718,000 ແຕ່ໄມ້ ຕະປູອີກ 2 ໂລ ໜັກຢູ່ພີ່ນ້ອງເນາະ 1000 ກວ່າບາດພໍດີເນາະ. ເອົາຕີເປັນເງິນບາດກໍໄດ້. ໂອ້ຍ ສຽວເດີຂ້ອຍ ລົດແລ່ນມາທາງຫຼັງນີ້ ຫຼົບກ່ອນ. ເຂົ້ານ້ຳຍັງບໍ່ໄດ້ພາກັນກິນຊ້ຳພີ່ນ້ອງເນາະ. ໂອ້ຍ ໂອ້ຍ ໄມ້ເພິ່ນຊິນຳມານຳຫຼັງພີ່ນ້ອງເນາະ. ມາໃໝ່ມາໄດ້ເດີ. ເນາະ ເອົາຊິວໃນກະຕ່າລົດນະ. ໄມ້ແຂງຕ້ອງໃຊ້ນັອດຍິງເອົາບໍ່? ເພາະວ່າໂຕນີ້ເຮົາຕ້ອງໃຊ້ໄມ້ຫຼາຍກວ່າ ປະມານຈັກເສັ້ນ ເອົາໄວ້ສ້ອມແຊມເບິ່ງ. ລົດໄຖສອງເສັ້ນ ສອງເສັ້ນ 18 ສອງເສັ້ນເນາະ. ຊິລາວບັນໄດໃຫ້ນ້ອງເພິ່ນໃໝ່ພີ່ນ້ອງເນາະ ແລ້ວກໍລາວຈັບບັນໄດທາງຂຶ້ນນຳ. ຍັງທັນເຮັດຄັບ ໄມ້ນີ້ ໃຫຍ່ກ່ອນແລ້ວເນາະ ເຮືອນໃຫຍ່ກ່ອນ ຄ່ອຍສ້ອມແຊມເອົາເນາະ. ອອກມາໄດ້ກ່ອນເນາະ. ໂດຍ. ອ່ະ ໂອເຄ ພີ່ນ້ອງ ມື້ນີ້ກະມາເບິ່ງຊ່າງກຳລັງຮື້ມ້າງຖອນເຮືອນສອນເນາະ. ພໍເປັນນ້ຳຕານກໍໄດ້ພໍ ຈົ່ງໄວ້ ສ້ອມແຊມໄປກໍເອົາໄວ້ ເອົາໄວ້ ເອົາໄວ້. ອ່ະ ດຽວເຮົາໄປ ດຽວບຸນໄປຊື້ນັອດມາໃຫ້ກ່ອນເດີ. ໂດຍ. ດຽວ ເດີ ເດີ ໂດຍ ສະບາຍດີປ້າລຸງ. ໄມ້ກໍຍັງບໍ່ພໍເນາະ ທາງວ່າບຸນສາລະວັນອອກນັ້ນເອງພີ່ນ້ອງເນາະ. ແລ້ວນ້ອງຊາຍ ກະຊິໄດ້ນອນສະບາຍໆຢູ່ບໍ່ເດ້ນອນນີ້? ເຮັດໝູ່ແຫຼະ ງົບມັນບໍ່ພໍ. ໂອ້ຍ ໄດ້ຢູ່ດອກ. ຂາດໄມ້ພີ່ນ້ອງເນາະ ທາງລາວບັນໄດນີ້ກໍໄມ້ບໍ່ພໍ ບໍ່ພໍ ຕ້ອງລໍຖ້າມີເງິນມີຄຳກ່ອນພີ່ນ້ອງເນາະ. ວ່າຊິໃສ່ນີ້ກໍໄມ້ສີ່ເສັ້ນ ໄອ້ສອງເສັ້ນພີ່ນ້ອງເນາະ ນີ້ໄມ້ສອງເສັ້ນ. ຍັງຂາດນັອດອີກສອງຖົງ ຖ້າວ່າບຸນສາລະວັນກໍຊິໄປຊື້ມາໃສ່ອີກພີ່ນ້ອງເນາະ. ຖ້າວ່າເພິ່ນກໍຍັງບໍ່ມີຫຍັງມາສົມທົບບ້ານນ້ອງເພິ່ນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ເພາະວ່າເພິ່ນກໍຊ່ອຍໄດ້ເລັກນ້ອຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ໂດຍ. ເອົາ ຈະໄດ້ນ້ອງຊາຍ ໄມ້ບໍ່ພວງບໍ່ພໍ ໄປຂັດດອກເອົາເດີເຈົ້າເດີ. ເນາະ ໄປເຮັດວຽກຢູ່ເຮືອນເພິ່ນ. ໂດຍ. ບໍ່ເປັນຫຍັງດອກພີ່ນ້ອງເນາະ ນ້ອງສອນເຄີຍເຮັດຢູ່ເນາະ. ເອົາ ຄ່ອຍໆເປັນຄ່ອຍໄປພີ່ນ້ອງເນາະ. ກໍຂາດງົບອີກ ໂອ້ ຊິວ່າ ແຕ່ຄ່າຊ່າງນີ້ມີແລ້ວພີ່ນ້ອງເນາະ ຕ້ອງຂາດຄ່າຊ່າງບໍ່ໄດ້ເນາະ ຂາດໄມ້ ຕອນນີ້ຂາດໄມ້ຢູ່ເນາະ ທາງບ່າວເພິ່ນກໍເວົ້າຍັງບໍ່ຖືກບອກເລີຍພີ່ນ້ອງເນາະ. ເອົາ ຂໍໂຕລາລົງແລ້ວກັນລະກັນພີ່ນ້ອງເນາະ ແລ້ວຄລິບນີ້ລາພີ່ລານ້ອງກ່ອນເນາະ ນ້ອງຊາຍເນາະ. ໂດຍ. ເອົາ ເປັນແນວໃດ? ສະບາຍດີ. ຄືຊຶມຄືເສົ້າແທ້? ນົກບໍ່ພໍ. ກໍບໍ່ພໍ ໂອ້ຍເນາະ ເອົາ ອົດເອົາຈັກໜ່ອຍເນາະ ຂາຍກ້ວຍຈັກຫວີເດ້ຈຶ່ງຊິໄດ້ເນາະ. ໂດຍ. ໄມ້ກໍເສັ້ນລະແສນພີ່ນ້ອງເນາະ ກ້ວຍສີ່ເຄືອຕໍ່ໄມ້ເສັ້ນໜຶ່ງໂລດໄດ໋ນີ້. ໂອ້ ເອົາ ໃດກໍເປັນກຳລັງແຮງເຊຍແຮງໃຈເນາະ. ຖ້າວ່າຜູ້ໃຫຍ່ໃຈດີທ່ານໃດຢາກຊົດຢາກຊ່ວຍທາງນ້ອງເພິ່ນ ກໍຕິດຕໍ່ທາງເຮົາເຂົ້າມາໄດ້ພີ່ນ້ອງເນາະ ພ້ອມເປັນສະພານບຸນໃຫ້. ໄມ້ຫົກເສັ້ນ ອຶບ ຢຽບຫຍັງລະບັດ ມາລະພີ່ນ້ອງເນາະ. ເອົາລົງກອງຊາຍເລີຍກໍໄດ້ເນາະ. ອຶບ ມາລະພີ່ນ້ອງເນາະ. ໂອ້ຍເນາະ ໄປມາຮອດຈອດເຖິງແລ້ວເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງ ພໍ້ກັນຄລິບໜ້າກໍແລ້ວກັນເນາະ. ສຳລັບຄລິບນີ້ສະບາຍດີຈ້ະ.